ສະບາຍດີເດີສາວວັນ. ເປັດນ້ອຍໃຫຍ່ໄວອີ່ຫຼີເນາະ. ເປັດນ້ອຍໃຫຍ່ໄວອີ່ຫຼີ. ໂອ້ ເປັດໂຕນັ້ນຕົກບໍ່ຫາ ເອົາຂຶ້ນແດ່ມັນນະ. ໂອ້ ພີ່ນ້ອງເອີຍ ເພິ່ນຕົກບໍ່ແຕ່ຄືນນີ້ ໂຫ ເດ້ນີ້. ເປັດບ່າວອາເບີຍບໍ່ນີ້? ຂຶ້ນບໍ່ໄດ້ບໍ່ນະ? ງຽງຫົວເບິ່ງຢູ່. ເບິ່ງຊິ ເພິ່ນຊິເຮັດທາງເຂົ້າໃໝ່ພີ່ນ້ອງເອີຍເນາະ. ຖອດເອົາແກະ. ເອີ ຊິເຮັດຊັ້ນບໍ່? ເອີ ກໍໄດ້. ນີ້ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ກາບສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາທີ່ຮັບຊົມບ່າວຫຼ້າຢູ່ເນາະ. ເອົາ ມື້ນີ້ກະ ເຮົາຍັງຢູ່ໃນເຮືອນໃນຊານອ້າຍແກ້ວເນາະ ເພາະວ່າເຮົາຊິຕື່ນແຕ່ເຊົ້າໆເນາະພີ່ນ້ອງເນາະມື້ນີ້. ແລ້ວກະອ້າຍແກ້ວເພິ່ນກະຕື່ນແຕ່ເຊົ້າໆເນາະ ສາວວັນເພິ່ນກະຕື່ນແຕ່ເຊົ້າໆພີ່ນ້ອງ. ເຮົາຈະມີນັດໝາຍກັນໄປຫາອ້າຍດອນມື້ນີ້ພີ່ນ້ອງເອີຍ. ບ່າວຫຼ້າຈະຊື້ເຂົ້າຂອງໄປໃຫ້ເພິ່ນເນາະ ບໍ່ວ່າຈະເປັນໝອນເນາະ ທາງອັນແມ່ເພິ່ນໄດ້ມອບໝາຍໃຫ້ທາງບ່າວຫຼ້າເນາະ ໄປດູແລທາງອ້າຍດອນ ຫຼືວ່າໄປເບິ່ງທາງຄອບຄົວອ້າຍດອນເນາະພີ່ນ້ອງເນາະ. ກະມີໝອນ ມີອັນຜ້າຫົ່ມ ມີເສື່ອ ແລ້ວກະອັນກ່ອງໂຟມເນາະພີ່ນ້ອງເນາະ ແລ້ວກະຕະປົງຕະປູ. ໂອ້ ຕັດພາບມາທາງພີ້. ສະບາຍດີເດີສາວວັນ. ເປັດນ້ອຍໃຫຍ່ໄວອີ່ຫຼີເນາະ. ເປັດນ້ອຍໃຫຍ່ໄວອີ່ຫຼີ. ໂອ້ ເປັດໂຕນັ້ນຕົກບໍ່ຫາ ເອົາຂຶ້ນແດ່ມັນນະ. ໂອ້ ພີ່ນ້ອງເອີຍ ເພິ່ນຕົກບໍ່ແຕ່ຄືນນີ້ ໂຫ ເດ້ນີ້. ເປັດບ່າວອາເບີຍບໍ່ນີ້? ຂຶ້ນບໍ່ໄດ້ບໍ່ນະ? ງຽງຫົວເບິ່ງຢູ່. ເບິ່ງຊິຈັບຂຶ້ນຢູ່ດອກ ມັນງຽງຫົວເບິ່ງຢູ່. ລົງໄປຫາງົມປາບໍ່? ໄປແລ້ວພຸ້ນພີ່ນ້ອງເອີຍ. ອຸ້ຍໆ ເຈີໄກ່ໄລ່ຈັບອີກ. ພຸ້ນພີ່ນ້ອງ ເປັດເພິ່ນ ເຈົ້າຂອງຈັກເກືອຫຼືບໍ່ນີ້ ພີ່ນ້ອງເອີຍ. ນີ້ ດຽວຊິຕັດພາບມາເບິ່ງທາງອ້າຍແກ້ວກ່ອນ ເພິ່ນຊິເຮັດທາງເຂົ້າໃໝ່ພີ່ນ້ອງເອີຍເນາະ. ຖອດເອົາແກະ. ເອີ ຊິເຮັດຊັ້ນບໍ່? ເອີ ກໍໄດ້. ຄິດວ່າຖອດຕົວນັ້ນແລ້ວກໍຖອດຕຶກໆມາໂລດ. ຢ່າ ມັນກະເທີນແລ້ວ. ເຮັດປະຕູເຂົ້າໃໝ່ກໍຈະສາມາດເອົາລົດໄຖເຂົ້າມາໄດ້ບັດນີ້. ເຂົ້າມາຈອດນີ້ກໍໄດ້ນີ້. ແລ້ວກໍເກັບໄມ້ຕົວນັ້ນເດ້ ໄມ້ທີ່ຮອງນະອອກມາໄວ້. ມື້ວານນີ້ເຮົາລືມພາກັນຍ້າຍ ເອົາໃສ່ລົດໄຖເອົາເນາະ. ໂດຍ ຍ້ອນລະເອົາລົດໄຖສົບເຂົ້າໄປເດ້ ແມ່ນບໍ່ລະ? ໂອ້ ລົດໄຖ ເອີ ໝູ່ມີຖັງສະແລວນຳຫວາ. ແມ່ນແຫຼະ ເອົາລົດໄຖສົບເຂົ້າໄປໂລດນີ້. ຍໍຂຶ້ນແລ້ວເອົາລົດໄຖ ຍໍໃສ່ລົດໄຖມັນກໍໄປເລີຍ. ຄອກໄກ່ນີ້ ວ່າງໆ ເຮົາກໍເອົາໃສ່ລົດໄຖເນາະ. ໂດຍ ຫາລົດໄຖສະແລວເຂົ້າມາ ເຮັດສອງຄົນສາມຄົນກໍໄດ້. ແລ້ວໄປອັດຕົວນັ້ນເດີ ຂຸດອັດໄປເລີຍ. ໂດຍ ເຮົາເປີດບ່ອນດຽວນີ້. ນັ້ນລະບັດເນາະ. ໂຕນີ້ກໍປົດອອກ ຂູດມືຈົນເລືອດອອກເນາະ. ເອົາລົດໄຖເຂົ້າມາເກັບໄວ້ ມັນຕາກຝົນ. ໄດ້ລະບັດເນາະ. ກະອັນນີ້ເດີບັດນີ້ ແມ່ແກ້ວ ອັນຕໍ່ໄປນີ້ບໍ່ໃຫ້ຕາກສົ້ງຕາກສິ້ນຢູ່ໃນຕາໜ່າງເດີ. ໂດຍ. ມັນກະເພິ່ນກະແນະນຳມາຫຼາຍຄົນຢູ່ເດີ. ໂດຍ. ເຮົາເຮັດຮາວຕາກຕ່າງຫາກ ເສື້ອຜ້າສິ້ນ. ຫຼາຍຄົນເພິ່ນກໍແນະນຳມາ ເພິ່ນວ່າບໍ່ໃຫ້ຕາກສິ້ນນະ ວ່າມັນບໍ່ເປັນມົງຄົນອີ່ຫຍັງນີ້ແຫຼະ ມັນບໍ່ດີເນາະ. ໂດຍ. ພຸ້ນຫຼັງບ້ານພຸ້ນ ຕາກຫຼັງບ້ານຜູ້ໃດ ເດ້ກົກໄມ້ນະ ເຮົາກໍຜູກເຊືອກເອົາແຂນ. ແວ່ນເອົາໄວ້ດີໆເດີ. ຊິໃຊ້ຢູ່ບໍ່ແປ້ນ? ຫຶ? ມີຈັກແຜ່ນ? ສາມສີ່ແຜ່ນ ຖ້າບໍ່ໄດ້ໃຊ້ແລ້ວ ກໍຊິເອົາໄປໃຫ້ອ້າຍດອນ ຫຼືວ່າຊິໃຊ້ຢູ່? ຊິຊື້ເອົາໄປໃຫ້ອ້າຍດອນ ເອົາບໍ່? ຫຶ? ເອົາໂລດ. ແກະເອົາໄປ ຫຼືວ່າຍັງຢາກໃຊ້ຢູ່? ຫຶ? ຈັກຊິໃຊ້ຫຍັງ? ວ່າອັນແມ່ທ່ອນແກ້ວເພິ່ນວ່າ ຖ້າວ່າອັນນັ້ນກະແປ້ນອ້າຍແກ້ວຫຼາຍບໍ່ ເພິ່ນວ່າ ຖ້າແປ້ນອ້າຍແກ້ວຍັງຫຼາຍຢູ່ກະເອົາໄປໃຫ້ທາງອັນ ໄປຊ່ອຍອ້າຍດອນຕໍ່ລາວວ່ານີ້. ມັນແມ່ນອັນນີ້ໜຶ່ງແຜ່ນເນາະ ເຮົາແທບຈະບໍ່ໄດ້ຊື້ເນາະ. ມັນມີໜຶ່ງແຜ່ນແລ້ວກະ ຫ້າແຜ່ນພໍດີ ຫ້າແຜ່ນພໍດີເລີຍນີ້. ຖ້າວ່າເຈົ້າຊິໃຊ້ຢູ່ກໍເອົາໄວ້ ນີ້ພີ່ນ້ອງເອີຍ. ເອົາໄວ້ໃສ່ພຸ້ນ ໃສ່ເຮືອນໜ້ອຍ. ຖ້າຊິເອົາໄວ້ໃຊ້ກໍເຮົາຊິໄປສັ່ງເອົາໃໝ່ ແຕ່ເກັບໄວ້ດີໆເດີ ສາວແກ້ວ. ສາວວັນເພິ່ນວ່າຊິເອົາໄວ້. ອັນນີ້ປວກຂຶ້ນແລ້ວເນາະ. ຫຶ? ນີ້ເຮືອນອັນນີ້ ເພາະມັນເປັນໂພນປວກເບິດແຖວໆນີ້ ພີ່ນ້ອງເອີຍ. ປວກມັນມັກຂຶ້ນໄວນີ້. ຫຶ ໂອ້ໂອ້ຍ ຂຶ້ນແລ້ວອີ່ຫຼີ. ມັນຊິຂຶ້ນມາກິນອັນນີ້ ຄອກໄກ່ເຈົ້ານີ້ ຕ້ອງຍ້າຍແຫຼະ. ອ້າຍແກ້ວເບິ່ງເດີ ຄອກໄກ່ເຈົ້ານີ້ ເຈົ້າໄປຂ້າປວກຖິ້ມເດີ. ໂດຍ. ອຸ້ຍ ບໍ່ໄດ້ອັນນັ້ນເນາະ ລືມໄປຫວາ ລືມໄປວ່າເຮົາຕ້ອງເຮັດປະຕູ ລືມ ວ່າງໆເຮັດປະຕູເລີຍເນາະ. ເຮັດປະຕູນີ້ ປິດເປີດນີ້ນະ ປິດເປີດຕາໜ່າງນີ້. ບໍ່ ແບບວ່າເຮົາເຮັດປະຕູປິດເປີດນີ້ນະ ແບບວ່າໃສ່ມຸ້ງລວດນີ້. ອັນນີ້ມັນເຂົ້າໄດ້ບໍ່ ລົມບໍ່ແຫຼະ ຊ່ຳນີ້. ນີ້ຍັງເຮັດກັນນີ້ຍັງກວ້າງ ເອົາມາມັນນີ້ແກ້ວ ພຸ້ນມານີ້ນີ້ ມັນຊິກວ້າງເກີນ. ເອົາສຽມດູ ຖອດຕະປູອອກກ່ອນ. ຕົວນັ້ນໄປອັດໄວ້ເລີຍ ຕົວນັ້ນ ເອົາລົດໄຖເຂົ້າໄດ້ເລີຍບາດນີ້ເນາະ. ເພິ່ນກໍຊິເຮັດອັນປະຕູເອົາລົດໄຖເຂົ້າ ພີ່ນ້ອງເອີຍເນາະ. ເຮົາຖອດແລ້ວເຮົາກໍຂຸດມານີ້ປະມານນີ້ໄດ້ກະ. ໂດຍ. ແລ້ວຕົວນັ້ນໄປອັດເລີຍ ຕົວນັ້ນ. ບໍ່ຢາກຈອດລົດໄວ້ນອກບ້ານເນາະ. ເຮືອນສຽມ. ຫັນບໍ່ ພຸ້ນ ໂອ້ຍ ພຸ້ນ ພຸ້ນ ພຸ້ນ. ສຽມມານະ. ສະຫວັນເຂົາເກັບກັນຂີ້ເຫຍື້ອພີ່ນ້ອງເອີຍ. ເອົາຕົວນີ້ກໍໄດ້ອ້າຍ ຢຽບເອົາບໍ່ໄດ້ບໍ່? ມັນບໍ່ກວ້າງບໍ່ໂທບໍ່? ເອີ ຕົ້ນກ້ວຍນະຫັ້ນນະ ດິນຖົມ ລືມບອກໃຫ້ເຈົ້ານະ ເອົາຊວນໄປຂວາເບິ່ງດ້ວຍແກ້ວ. ຕົ້ນກ້ວຍຕົວນີ້ຕິດແລ້ວເດ້ ຕົ້ນບັກໃຫຍ່ໜຶ່ງ ເຈົ້າຊິຕາຍເນາະ. ນີ້ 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 ນີ້. ເພິ່ນໄປຫາເອົາອັນນັ້ນມາປູກພີ່ນ້ອງເອີຍ ນີ້ ມັນຕົ້ນ ມັນສຳປະຫຼັງ. ມື້ວານນີ້ເພິ່ນກໍເອົາຕົ້ນກະຖິນພີ່ນ້ອງເອີຍ ຕົ້ນໝາກຂຽບ ຕົ້ນໝາກຫຸ່ງ ໂອ້ ເບ້ຍໝາກຫຸ່ງ ເພິ່ນເລີ່ມປູກແລ້ວ ສາວວັນເພິ່ນ ມື້ວານນີ້ພີ່ນ້ອງເອີຍ ເບ້ຍໝາກຫຸ່ງເພິ່ນເອົາມາແລ້ວ. ໂອ້ ຫຼາຍວຽກຂະໜາດເຮົາ. ກ້າໃນໝາກພິກໄວ້ເນາະ ມັນເນາະ ປູກໝາກພິກເລີຍ. ແຕ່ໄປຖາມເດີນະ ຄຳເພິ່ນວ່າອັນໜໍ່ໄມ້ລ້ຽງນ້ອງແມ່ນນະ ຖ້າວ່າເພິ່ນວ່າໃຫ້ຊື້ກໍຊິຊື້ເອົານຳເພິ່ນເດີ. ນີ້ພີ່ນ້ອງເອີຍ ທາງໜ້າບ້ານສາວວັນຫັ້ນ. ຈະຖອດດູ ຂຸດອັນນີ້. ເອົາລົດເຂົ້າໄດ້ແລ້ວບາດນີ້. ບໍ່ຖົມມາພີ້ ຂຸດສາດເຂົ້າໃນພຸ້ນ. ເອີ ແມ່ນລະ. ເຮັດທຳມະດາກໍໄດ້ ຢ້ານມັນເອນເຂົ້າໄປທາງໃນພຸ້ນ ນ້ຳມັນຊິໄຫຼຜ່ານນີ້. ພໍດີເລີຍ ລົດໄຖຈອດໄດ້ທຸກບ່ອງມັນ. ຫາກທາງນັ້ນກໍດີຢູ່ໃດ ປະຕູຫາ ທາງເກົ່າຫາ ມັນນະ ມັນເປັນປະຕູ ອັນນະ ບັນດອກບັນໄດຢູ່ຫັ້ນເລີຍເນາະ. ແຕ່ທໍ່ ແຕ່ວ່າມັນເອົາລົດໄຖເຂົ້າໄປບໍ່ໄດ້ຊື່ ທັງໄດ້ແຕ່ໄປຈອດຫັ້ນ ແລ້ວກໍຖອຍອອກມາເນາະ. ໂດຍ. ຄືແນວໃດ? ແມ່ນ. ເຮັດທາງນີ້ກໍເຮັດສະບາຍແລ້ວ. ເອົ້າ. ເອີ ເອົາ ຕົວນີ້ກໍຢ່າມັນລະຊະ ອັດເລີຍຊະຕົວນະ ພໍໄດ້ເອົາລົດເຂົ້າໄປເນາະ. ຖ້າຢາກປິດກໍປິດຂ້າງໜ້າພຸ້ນເນາະ ເຮັດແລ້ວ ເຮືອນແລ້ວຊານແລ້ວເບິດທຸກຢ່າງເນາະ. ປິດກໍປິດໃໝ່ໄດ້ນີ້ ມັນບໍ່ໄດ້ຍາກ. ອີຫຼົງ ມາ ມາ ມາເຮັດນີ້ ນີ້ ນີ້ ນີ້. ເຮົາກໍເອົາຫົວມັນເຂົ້າໄປຈອດຫັ້ນກໍໄດ້ເນາະ. ໂດຍ. ທາງຕາລ່າງບໍ່ ຫຼືແນວໃດກໍໄດ້. ເຮົາກໍເອົາຫົວມັນໂຄ້ງເຂົ້າໄປ ເຮົາກໍໂຄ້ງເຂົ້າໄປຫັ້ນແຫຼະ ເອົາຈອດຫັ້ນ. າລົດໄຖຍ້າຍເອົາກໍໄດ້ແກ. ຮະ? ອັນນີ້ຫາ ຕຸບຕອບໜ້ອຍນີ້ ເຮົາຍໍຂຶ້ນ ເຮົາຍໍຂຶ້ນຂ້າງໃດຂ້າງໜຶ່ງກ່ອນ ເຮົາກໍເອົາລົດໄຖ ຍໍໃສ່ລົດໄຖ ຂ້າງໜຶ່ງກໍປົງໃສ່ລົດໄຖ ລົດໄຖກໍຖອຍຂຶ້ນມາ ແລ້ວກໍຍໍຂຶ້ນມາເນາະ. ແລ້ວກໍອວຍຖອຍຫຼັງເຂົ້າໄປ ໄປຕັ້ງຢູ່ຫັ້ນ ຄອກໄກ່ນີ້ ແຖວນີ້ມັນກໍຈະປູກໄດ້ບາດນີ້ ເຄື່ອງປູກເນາະ. ໂດຍ ໝາກຫຸ່ງເດີ ຫາກໍມີໝາກຫຸ່ງສອງຕົ້ນແມ່ນບໍ່? ໂດຍ ເອົາມາ ເຈົ້າໄປດຳນາແລ້ວກະມາເຮັດໃຫ້ມັນແລ້ວເດີ ເທົ່ານັ້ນ. ເອົາເລີຍ ປວກນະ ຂຶ້ນນະນະ ປວກບໍ່ນະ? ຫຶ? ປວກບໍ່ນະມື? ແມ່ນ. ໂອ້ ມັນຂຶ້ນໄປກິນໄມ້ແປັບດຽວເນາະ. ໂດຍ. ອຸ້ຍ ພີ່ນ້ອງເອີຍ ນີ້ ວາງອັນນີ້ໄວ້ແປັບດຽວໜຶ່ງນີ້ ສະແດງວ່າມັນຊິກິນແລ້ວໄມ້ເຈົ້ານີ້. ຄອກໄກ່ເຈົ້າບໍ່ໄດ້ຍັງແລ້ວນີ້ ໄມ້ນີ້. ເອົາມາເຮັດຕຽງຊະ ໂຕໃດທີ່ມັນອັນນັ້ນເນາະ. ນີ້ໆ ໄມ້ຊ່ຳນີ້ ຊ່ຳນີ້ ເຮັດຕຽງໄດ້ນີ້ ນີ້ ຊົນນີ້ ເຮັດຕຽງອີກອັນໜຶ່ງເນາະ. ໂດຍ. ບ່າວແກ້ວເພິ່ນກະຊິລອງເອົາເຂົ້າ ແລ້ວຢ່າລືມໄປຂຸດໂຕນັ້ນເດີ ປິດໂຕນັ້ນ ລັອກໄວ້ຊະໂຕນັ້ນ. ຮະ? ໂອ້ ລົດຢູ່ຂ້າງນອກນອນບໍ່ຫຼັບ. ແມ່ນ ເປັນຫ່ວງເນາະ ເຜື່ອຊິໄດ້ມາ. ໂອ້ຍ ມັນທຳມະດາເດ້ ເຜື່ອຊິໄດ້ມາ. ເຮົາບໍ່ຮູ້ດອກວ່າເຂົາຊິໄປແບບໃດເນາະ. ຈອດຢູ່ຂ້າງນອກກໍເປັນຫ່ວງ. ຂ້າງນອກເນາະ ຢູ່ຫັ້ນແລ້ວ ຢູ່ໃນລົດນະ ຈອດໄວ້ຂ້າງໃນແລ້ວກໍ ໂອ້ຍ ໂອເຄແມ່ນບໍ່? ແມ່ນ. ຕື່ນຂ້ອຍກໍລຸກມາເບິ່ງຈັກເທື່ອ. ລຸກຂຶ້ນມາເບິ່ງຕະຫຼອດເລີຍ. ມາແງນເບິ່ງ. ໂອ້ ເຮົາບໍ່ໄວ້ໃຈຄົນເດ້ເນາະ. ແມ່ນ. ພີ່ນ້ອງເອີຍ ສ່ວນຫຼາຍນີ້ເຂົາກໍ ຖ້າເຂົາເອົາໄປໄດ້ ເຂົາເອົາເບິດໄດ໋. ແມ່ນ. ຊຸມື້ນີ້ ເຂົາກໍເອົາເບິດ ແລ້ວກໍໄວລຸ້ນຢູ່ໃນລາວ ສ່ວນຫຼາຍນິຍົມແບບລົດຈັກໃໝ່ໆ ຄືຂອງແບບນີ້ ແບບໃໝ່ໆ ຄືແບບຊີ້ເນາະພີ່ນ້ອງ. ລົດຈັກນີ້ ແບບເພິ່ນຊິໝາຍຕາເລີຍ ຖ້າເຮົາບໍ່ໃສ່ໂສ້ໃສ່ຫຍັງໄວ້ນີ້ ອັນຕະລາຍເດ້ພີ່ນ້ອງ. ນີ້ ເຮົາຕ້ອງລັອກໄວ້ຫຼາຍຊັ້ນພີ່ນ້ອງເອີຍ. ນີ້ ບ່າວພອນເພິ່ນກໍໃສ່ລໍ້ ໂສ້ລັອກກາງໄວ້ອີກພີ່ນ້ອງ. ນີ້ພວກນີ້ ອັນນີ້ກະ ໂອເຄ ຖອຍຫຼັງເລີຍ ຖອຍຫຼັງໄປ. ເອົາສຽງລົງອີກ ບໍ່ ເອົາລົດໄຖມອນລົງອີກ. ຖອຍໄປຕົງໆ ໂຫ. ດຽວເຈົ້າເອົາຮົ່ມຕົ້ນໄມ້ກໍໄດ້. ພໍແລ້ວ ໂອເຄ ໄດ້ລະສ່ຳນີ້. ປິດບໍ່ຕົວນີ້? ປິດແລ້ວຕົວນີ້. ເປີດສອງທາງບໍ່ໄດ້ ຕ້ອງປິດ. ທີ່ຫຼົງມັນດີໃຈຫຍັງ ວ່າມັນຊິໄປໃສ ກໍບໍ່ໄດ້ໄປໃສດອກຫຼົງ. ແລ້ວກໍຂຸດຫຼັກຕອກຕະປູໃສ່ກ່ອນ ຈຶ່ງຕໍ່ສົ້ນເນາະ. ມາແລກ ຄັນມັນຢາກເປີດທາງນີ້ກໍໄດ້ ເຂົາວ່ານະ ກໍເອົາຈອດລົດໄຖຢູ່ນີ້ ນີ້ ມາແລເນາະ. ນີ້ເຮົາຕອກຕະປູອັດໄວ້ກ່ອນ ແລ້ວກໍຂຸດຫຼັກໄວ້ ພຸ້ນແຫຼະ ມາແລພຸ້ນ. ຖ້າເຮົາເຮັດຫ້ອງນອກຫ້ອງນ້ຳແລ້ວບໍ່ ຫຼືອີ່ຫຍັງພຸ້ນ ເຮົາຢາກເປີດນີ້ກໍໄດ້ ເປີດນີ້ກໍດີຄືກັນ ເປີດພຸ້ນກໍດີ. ເປີດນີ້ແບບວ່າ ບັນໄດຢູ່ນີ້ເດ້ ໜ້າບ້ານເຮົາເຂົ້າມານີ້ປຶບ ຕໍ່ລົດໄຖຢູ່ນີ້ກໍໄດ້. ມີແຕ່ເຮົາຂຸດອີກເສົາໜຶ່ງນີ້. ທາງສາວວັນເພິ່ນກໍຂະຫຍັນແຕ່ເຊົ້າ ພີ່ນ້ອງເອີຍນີ້. ໂອ້ ໄດ້ຫຼັກມັນ ອ້າຍແກ້ວ. ນີ້ມີແຕ່ມາຕອກອັນນີ້ ອ້າຍແກ້ວ ດຶງມານີ້ ສົ້ນນີ້. ມື້ແລງກໍປິດໄດ້ບັດນີ້ ສົ້ນມັນນະ. ຄັນມີອັນເສດໄມ້ອັນນະ ເຮົາເຮັດເປັນອັນນະ ອັນນັ້ນກໍໄດ້ ເຮັດປະຕູປິດເປີດຄືລຸງໂຈ້ຍ ໄປພາເຮັດເດີ. ຈອດໄວ້ຢູ່ໃນທາງໃນ ອຸ່ນໃຈ. ດຶງເຄັ່ງໆ ໜ້ອຍໜຶ່ງ. ອັນເດກໍປິດໄດ້ແລ້ວບັດນີ້. ຕົວນັ້ນກໍໄປຂຸດຫຼັກໃສ່ເລີຍເດີ. ໂດຍ. ເອົາ ດຽວວ່າອັນນີ້ມັນມີໝ່ອງຖອຍ ເຂົາຖອຍອອກເດ້. ຊິປິດເຮັດຫຍັງໃຫ້ຢູ່ພຸ້ນ? ທາງພຸ້ນມັນຖອຍ ທົດລອງປິດຊື່ໆ. ໄດ້ແລ້ວບາດນີ້. ໄດ້ລະ ອັນນີ້. ຂຸດຢູ່ໃນພີ້. ໂອ້ ໝາດຳເນາະ ມາແຕ່ໃສດຳປຶເລີຍພີ່ນ້ອງ. ເພິ່ນດົມກິ່ນຫາຫຍັງເນາະ. ເພິ່ນຫາທາງເຂົ້າມາ ນີ້ແມ່ນອີ່ຫຼີ. ແຂງບໍ່? ໂດຍ. ຕົວນີ້ມັນໜ້າດິນເກົ່າມັນເດ້ເນາະ. ໂດຍ. ເຈົ້າເປີດອີກກໍໄດ້ ໄປເອົາເສົາເດ້ ເສົາເກົ່າມາລົງອັດໄວ້ເລີຍບັດນີ້. ຖ້າເບົາສັນຍາເພິ່ນເຮັດທໍ່ແລ້ວ ແລ້ວກໍຕ້ອງໄດ້ຂຸດອີກໄດ໋ ແກຢູ່ນີ້. ແມ່ນ. ພາກັນຂຸດອີກເດີ. ຖ້າເພິ່ນເຮັດຂຸດລົງໄວ້ພຸ້ນ ກໍພໍດີເລີຍ. ບາດນີ້ນ້ຳມັນມາຈາກຕົວນີ້ກໍຜ່ານຕົວນີ້ເນາະ. ໂດຍ. ມັນບໍ່ເຊາະເດີ່ນເຮົາ. ທາງອ້າຍແກ້ວເພິ່ນກໍຊິເອົາເສົາທີ່ເພິ່ນເອົາອອກແຕ່ກີ້ພີ່ນ້ອງເອີຍ ເອົາເຂົ້າມາໄວ້ຄືເກົ່າເນາະ. ສັກລົງໄປເລີຍ ໄມ້ແກ່ນຂະໜາດເນາະ. ເສົານີ້ເປັນເສົາໄມ້ແດງພີ່ນ້ອງເອີຍ. ແມ່ນບໍ່ ໄມ້ແດງເຈົ້າວ່າ? ມັນເປັນໄມ້ອັນນະພີ່ນ້ອງເອີຍ ເສົາໄມ້ອັນຈິກ ກົກຈິກເກົ່າເນາະ. ໂດຍ. ກົກຈິກພີ່ນ້ອງເອີຍ ແກ່ນໄດ້ຫຼາຍປີ ຖ້າເອົາດີໆກໍ 20 ປາຍ 30 ພຸ້ນແຫຼະ. ປວກກິນບໍ່ຢາກໄດ້ນະພີ່ນ້ອງ ໄມ້ມັນແກ່ນແຮງ ໄມ້ເນື້ອແກ່ນ ຝັງດິນໄດ້ຫຼາຍປີເລີຍ ມັນບໍ່ເປື່ອຍງ່າຍເນື້ອມັນ. ເອົາ ເປີດໄວ້ໃຫ້ເຂົາແດ່ ຢ້ານວ່າບໍ່ຢາກໂຄ້ງເນາະ. ໂອເຄ ດຽວມື້ແລງກໍອັດໄດ້. ໂດຍ. ແລງເຂົ້າມາອັດໄວ້ ບໍ່ ທາງໜ້າເອົາລົດໄຖເຂົ້າເນາະ. ໂດຍ. ແຕ່ວ່າໄປເບິ່ງອັນນີ້ຫຼັງບ້ານເຮົາ ເພິ່ນບໍ່ໄດ້ຊິເຮັດເນາະ ມັນດິນ ລໍມັນແຈບກ່ອນເນາະ. ໂດຍ. ດິນມັນບວມແຮງອີ່ຫຼີ. ແມ່ນ ຢ້ານມັນໂງຍຄືເກົ່າລະ ນະ. ໄປເບິ່ງພີ່ນ້ອງເອີຍ ເປັນໃດ ມັນແຂງແຮງຢູ່ບໍ່? ເບິ່ງດູ. ເລີ່ມແຂງແລ້ວບໍ່? ເລີ່ມແລ້ວ. ເລີ່ມແຂງແລ້ວ. ນີ້ ເຫັນຕົ້ນກ້ວຍນີ້ບໍ່? ເອົາຈົກມາຂຸດເບິ່ງດູ ຕົ້ນກ້ວຍນີ້ ນີ້ແກ ມັນມີຕົ້ນດຽວນີ້ ອີດູມັນນີ້ ຊິຕາຍແຫຼະ. ໄປຂຸດເຫຼືອຈັກຫຼຸມ ເຫຼືອສາມຫຼຸມ. ເຫຼືອສາມຫຼຸມໜຶ່ງນະ ເຈົ້າຂຸດໃສ່ເດ້ ຮຸ່ນຫຼັກເຈົ້າສາມຫຼັກ ຮູ້ຫຼັກເຈົ້າເດ້ ເອົາເດ້ ໜຶ່ງ ສອງ ສາມ ກໍພໍດີເລີຍ ຂຸດໄວ້ແລ້ວລູກ. ແຕ່ວ່າໃສ່ແລ້ວບັດນີ້ ໃສ່ຕາໜ່າງເລີຍ ງົວມາກິນເຄື່ອງປູກ. ຢູ່ໃສລະ? ນີ້ແຫຼະ. ສ້າງຖົມອັນນີ້ພີ່ນ້ອງເອີຍ ຖົມກົກກ້ວຍເນາະ. ມີບໍ່ຢູ່ນີ້? ມີ 100% ເລີຍ. ໃຜປູກ? ເອົ້າ ກົກກ້ວຍຕະ ອັນນັ້ນເດ້ ລູກກຳພ້ານະ. ກົກກ້ວຍເກີດໃນກາງນ້ຳ. ກົກກ້ວຍລູກກຳພ້າວ່າຊັ້ນ. ຢູ່ໃສ? ຢູ່ແຖວນັ້ນລະ. ນັ້ນນີ້ແຫຼະ. ຕົ້ນກ້ວຍພິເສດ. ບໍ່ເຄຍລົງປູນໄວ້ດິນນະ. ເຄຍອອກໄປພຸ້ນ. ເຄຍລົງຖົມໄປພຸ້ນກໍໄດ້. ນີ້ແຫຼະ ມັນຢູ່ໃນນີ້ແຫຼະນີ້. ນີ້ຫົວໂພນຕົວນີ້ອີ່ຫຼີ. ນີ້ ຢູ່ໃນນີ້ນີ້. ໂອ້ ເຂົາກະຖົມຕົ້ນກ້ວຍເລີຍ ທັງສ້າງເພິ່ນກະໄດ້. ອີດູຕົ້ນກ້ວຍຕົ້ນນີ້ ອຸດສ່າຊ່ອຍເພິ່ນຂຶ້ນມາແຕ່ນ້ຳໄດ້ເນາະ. ຕາຍແລ້ວ ຫຼາຍມື້ແລ້ວ ສອງມື້. ຖົມເຂົ້າໄປ ນັ້ນແຫຼະ ຂຸດຖົມໄປອີກເດ້. ຂຸດເບິ່ງຕົ້ນກ້ວຍ ພີ່ນ້ອງເອີຍ ບໍ່ຮູ້ວ່າມັນຊິຍັງຄືເກົ່າບໍ່ເນາະ. ໄດ້ເຫັນບໍ່? ນັ້ນແຫຼະ ວັນນີ້ພໍດີມັນຢູ່ໃນຫຼັງຫ້ອງນ້ຳເລີຍ ແຕ່ວ່າຊິດີ ອັນນ່າ ງາມຂະໜາດບໍ່ຈັກ. ຢູ່ໃສລະ? ນີ້ ນີ້ນະ ນີ້ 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 ແຕ່ຕາຍແລ້ວ ມັນຫຼາຍມື້. ແຖວນັ້ນແຫຼະ ກະຫັ້ນເດ້ ນັ້ນແຫຼະ ນີ້ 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 ຈຳໄດ້ ເອົາລົງຖົມຕົວນັ້ນແຫຼະ. ວານນີ້ມັນແຈບເນາະ ຝົນຕົກໃສ່ພຸ້ນນີ້ ຍຸບລົງດິນຍຸບເລີຍພີ່ນ້ອງເອີຍ. ມື້ນີ້ເອົາໃສ່ອີກ ໃຫ້ມັນເຕັມ. ອຸ້ຍ ນັ້ນແຫຼະພີ່ນ້ອງ. ເຫັນບໍ່? ຍັງບໍ່ເຫັນໜ້າດິນເກົ່າມັນ. ຫັ້ນເດ້ ນີ້ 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 ຕົ້ນກ້ວຍສີ່ຈຸດ ຫຼືວ່າຢູ່ພີ້ວະ? ເດ້ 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 ເຫັນອີ່ຫຍັງຂຽວໆ ຕະ ຂຸດໆ ເຫັນຢູ່ດອກ ໃຫ້ມັນອອກມາຄືເກົ່າມັນ. ອຸດສ່າຊ່ອຍມັນຂຶ້ນມາແຕ່ນ້ຳນະ ມັນຕາຍ ຖືກດິນຖົມ. ເຂຍລົງໄປພຸ້ນ. ຢ່າເຮັດລູກ ອາແນວຕາແນວ ຊິກິນເອົາ. ມັນກຳລັງເປັນໃບຂຶ້ນມາໃດ໋ ມັນຈະກົມກືນກັບອັນນັ້ນແຫຼະ ກັບຂີ້ຕົມແຫຼະ. ເຮົາອາດຊິສັບມັນກໍຍັງບໍ່ເຫັນເລີຍ. ພີ້ໜ້າດິນ ຈະເຫັນບໍ່? ພີ້ໜ້າດິນເກົ່າມັນ. ເສຍດາຍຕົ້ນກ້ວຍ. ແຖວນີ້ແຫຼະ. ໃນນີ້ແຫຼະ ໃນສາມບ່ອນນີ້. ຫຼືວ່າເຂົາກົ່ນອອກແລ້ວບໍ່? ບໍ່ມີໃຜກົ່ນອອກນະມື້ນັ້ນເນາະ. ຈັກ ຂ້ອຍກໍບໍ່ໄດ້ເຫັນຕອນເຂົາຂຸດ. ບໍ່ມີໃຜກົ່ນອອກ. ເອົາລົງໂລດໄອ້ແກ້ວ ປ່ຽນຈົກໃໝ່ ຄັນມັນໜັກກະເອົາລົງໃຫ້ເບິດແຫຼະ. ຖ້າເບິ່ງບໍ່ເຫັນແລ້ວກະຢ່າ. ດຽວໂທເຂົາກ່ອນ ເປັນຈັ່ງໃດລະ. ເອົ້າ ພີ່ນ້ອງເອີຍ ບໍ່ເຫັນຕົ້ນກ້ວຍຢູ່ນີ້ກະ ຈັກຫາຍໄປທາງໃດ. ຕັດພາບມາຢູ່ທາງສາວວັນ ເພິ່ນກະຈີ່ເຂົ້າຈີ່ໃຫ້ລູກບໍ? ໂດຍ. ສະບາຍດີຍາມເຊົ້າ. ສະບາຍດີ. ໂດຍ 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 ພີ່ນ້ອງເອີຍເນາະ ມື້ນີ້ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍເນາະ. ສະບາຍດີ ເອົາ ສະບາຍດີລູກ. ສະບາຍດີ. ສະບາຍດີລູກ ສະບາຍດີລູກ ສະບາຍດີລູກ. ສະບາຍດີຍາມເຊົ້າ. ນັ່ງຢູ່ໂຕະ. ຕາໂລເຮົາ ພີ່ນ້ອງເອີຍ. ປານົກເຂົາ. ປານົກເຂົາ. ເອົ້າ ພີ່ນ້ອງເອີຍ. ອາດິວກິນບໍ່ເຂົ້າຈີ່ລູກ? ເຮົາກໍຊິມອບໜ້າທີ່ໃຫ້ທາງອ້າຍແກ້ວເພິ່ນຄືເກົ່າ ພີ່ນ້ອງເອີຍ. ໃຫ້ເພິ່ນເຮັດໄປເນາະ. ທາງບ່າວຫຼ້າກໍຊິໄດ້ຈົບຄລິບກ່ອນແຕ່ພຽງເທົ່ານີ້ເນາະ. ບັນຍາກາດຍາມເຊົ້າໆ ກໍຊິເປັນແບບນີ້ ປະມານນີ້ແຫຼະພີ່ນ້ອງ. ໂອເຄ ພໍ້ກັນໃໝ່ອີກຄລິບໜ້າພີ່ນ້ອງເອີຍ. ເຮົາຊິໄດ້ອອກໄປຊ່ວຍທາງອ້າຍດອນຕໍ່ເນາະ ເພາະວ່າມີພາລະກິດຢູ່ໃນຫັ້ນພີ່ນ້ອງເອີຍ ຕ້ອງໄປເຮັດກະຕ໊ອບໃຫ້ເພິ່ນ. ມື້ວານນີ້ຝົນຕົກແຮງໆ ພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນເປັນຈັ່ງໃດ ບໍ່ຮູ້ວ່າເພິ່ນຢູ່ຈັ່ງໃດເນາະພີ່ນ້ອງ. ເຮົາຊິໄດ້ເຂົ້າໄປເບິ່ງກັນອີກທີໜຶ່ງ. ທາງອ້າຍແກ້ວກະ ໂອ້ ເຮັດຄືເກົ່າຫັ້ນແຫຼະພີ່ນ້ອງ ມອບໜ້າທີ່ໃຫ້ເພິ່ນຖົມຕົວນະຄືເກົ່າເນາະ. ໂອເຄ ພໍ້ກັນໃໝ່ຄລິບໜ້າພີ່ນ້ອງ. ໂອເຄ ຂໍກ່າວຄຳວ່າ ສະບາຍດີເດີ ສະບາຍດີ ແລະ ສະຫວັດດີ ບາຍບາຍ.